ທີ 14 ຫາ 17 ກັນຍາ 2025, ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ນຳພາຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມສາມກອງປະຊຸມທີ່ສຳຄັນຢູ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ. ໃນນີ້ໄດ້ເຂົ້າຮ່ວມກອງປະຊຸມພົບປະສອງຝ່າຍກັບກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາຊົນຈີນ, ກອງປະຊຸມລັດຖະມົນຕີວ່າດ້ວຍການຮ່ວມມືປະຕິບັດກົດໝາຍ ແລະ ຮັກສາຄວາມສະຫງົບແມ່ນ້ຳຂອງ ແມ່ນ້ຳລ້ານຊ້າງ ແລະ ກອງປະຊຸມພົບປະສອງຝ່າຍກັບກະຊວງຮັກສາຄວາມໝັ້ນຄົງແຫ່ງຊາດ ສາທາລະນະລັດປະຊາຊົນຈີນ ຄື ໃນວັນທີ 14 ກັນຍາ 2025 ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະຊຸມພົບປະສອງຝ່າຍກັບກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາຊົນຈີນ. ສອງຝ່າຍໄດ້ຕີລາຄາສູງຕໍ່ຜົນການຮ່ວມມືລະຫວ່າງສອງປະເທດ, ໂດຍສະເພາະແມ່ນລະຫວ່າງສອງກະຊວງປ້ອງກັນຄວາມສະຫງົບລາວ-ຈີນ ໃນໜຶ່ງປີຜ່ານມາ ແລະ ໄດ້ແລກປ່ຽນບັນດາສະພາບພາກພື້ນສາກົນ, ໂດຍສະເພາະແມ່ນບັນຫາອາຊະຍາກຳທີ່ພົ້ນເດັ່ນໃນພາກພື້ນ ເຊັ່ນ ຢາເສບຕິດ, ສໍ້ໂກງຊັບທາງໂທລະຄົມ, ການຄ້າມະນຸດ ແລະ ບັນຫາອື່ນໆ, ເຊິ່ງສອງຝ່າຍເຫັນວ່າບັນຫາອາຊະຍາກຳເຫຼົ່ານີ້ຍັງເປັນສິ່ງທ້າທາຍຕໍ່ຄວາມສະຫງົບ ແລະ ຄວາມໝັ້ນຄົງຂອງພາກພື້ນ. ສະນັ້ນຈຶ່ງມີຄວາມຈຳເປັນທີ່ຈະຕ້ອງໄດ້ເພີ່ມທະວີການຮ່ວມມືລະຫວ່າງກຳລັງປ້ອງກັນຄວາມສະຫງົບຂອງສອງປະເທດ ເພື່ອປ້ອງກັນ ແລະ ສະກັດກັ້ນບັນຫາເຫຼົ່ານີ້ຢ່າງມີປະສິດທິພາບ. ຈາກນັ້ນໃນວັນທີ 15 ກັນຍາ 2025 ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີວ່າດ້ວຍການຮ່ວມມືປະຕິບັດກົດໝາຍ ແລະ ຮັກສາຄວາມສະຫງົບແມ່ນ້ຳຂອງ ແມ່ນ້ຳລ້ານຊ້າງ ພາຍໃຕ້ການເປັນປະທານຂອງທ່ານ ຫວັງ ຊຽວຮົງ ທີ່ປຶກສາແຫ່ງລັດ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາຊົນຈີນ, ເຊິ່ງກອງປະຊຸມໄດ້ທົບທວນຄືນຜົນການຮ່ວມມືປະຕິບັດກົດໝາຍ ແລະ ຮັກສາຄວາມສະຫງົບແມ່ນ້ຳຂອງ ແມ່ນ້ຳລ້ານຊ້າງ ໃນໄລຍະຜ່ານມາ ເຊັ່ນ ການແລກປ່ຽນຂໍ້ມູນອາຊະຍາກຳ, ການຝຶກອົບຮົມຍົກລະດັບໃຫ້ແກ່ເຈົ້າໜ້າທີ່ປະຕິບັດກົດໝາຍ, ການຊ່ວຍເຫຼືອທາງດ້ານອຸປະກອນ ແລະ ການກໍ່ສ້າງພື້ນຖານໂຄງລ່າງອັນຈຳເປັນສຳລັບເຈົ້າໜ້າທີ່ປະຕິບັດກົດໝາຍ. ກອງປະຊຸມໄດ້ພ້ອມກັນວາງທິດທາງແຜນການຮ່ວມມືໃນປີ 2025 ຫາ 2026 ແລະ ລະບຽບການກົນໄກຮ່ວມມືຂອງສູນກາງຮ່ວມມືປະຕິບັດກົດໝາຍ ແລະ ຮັກສາຄວາມສະຫງົບແມ່ນ້ຳຂອງ ແມ່ນ້ຳລ້ານຊ້າງ ເປັນເອກະພາບ, ແຕ່ງຕັ້ງເລຂາທິການສູນກາງຮ່ວມມືປະຕິບັດກົດໝາຍ ແລະ ຮັກສາຄວາມສະຫງົບແມ່ນ້ຳຂອງ ແມ່ນ້ຳລ້ານຊ້າງ ທີ່ຄຸນໝິງ ສາທາລະນະລັດປະຊາຊົນຈີນຄົນໃໝ່ ແລະ ຮັບຮອງເອົາສາມເອກະສານສຳຄັນປະກອບມີ ລະບຽບການຈັດກອງປະຊຸມລັດຖະມົນຕີວ່າດ້ວຍການຮ່ວມມືປະຕິບັດກົດໝາຍ ແລະ ຮັກສາຄວາມສະຫງົບແມ່ນ້ຳຂອງ ແມ່ນ້ຳລ້ານຊ້າງ, ຖະແຫຼງການລົງເລິກການຮ່ວມມືຕ້ານອາຊະຍາກຳຂ້າມຊາດ, ຖະແຫຼງການລົງເລິກການຮ່ວມມືຕ້ານອາຊະຍາກຳຂ້າມຊາດ ແລະ ຖະແຫຼງການຮ່ວມມືວ່າດ້ວຍການຮ່ວມມືປະຕິບັດກົດໝາຍ ແລະ ລາດຕະເວນຮ່ວມຕາມລຳແມ່ນ້ຳຂອງ ແລະ ໃນວັນທີ 16 ກັນຍາ 2025 ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ກໍໄດ້ສືບຕໍ່ເຂົ້າຮ່ວມກອງປະຊຸມພົບປະສອງຝ່າຍກັບກະຊວງຮັກສາຄວາມໝັ້ນຄົງແຫ່ງຊາດ ສາທາລະນະລັດປະຊາຊົນຈີນ ເພື່ອປຶກສາຫາລື ແລະ ຫາວິທີແກ້ໄຂບັນຫາພົວພັນເຖິງຄວາມໝັ້ນຄົງຂອງສອງຊາດ ແລະ ບັນຫາອື່ນໆທີ່ສອງຝ່າຍມີຄວາມສົນໃຈຮ່ວມກັນ.